ຄ່າດອງແພງບໍ່? ບໍ່ ປະມານເທົ່າໃດ? ຖາມຈັ່ງໃດ ໄປຮອດເມກາຖາມອີກຄ່າດອງ. ບາງທີ 50 ລ້ານກີບພຸ້ນແຫຼະ. 50 ລ້ານກີບ. ແມ່ນ. ໂອ້ ກໍຄືສະເພາະຄ່າດອງ. ແມ່ນ. ໄກ່ຕ່າງຫາກເນາະ. ຕ່າງຫາກ. ໂອ້ ໄກ່ໝໍ້ຖົ່ວຕ່າງຫາກ. ຖ້າເຈົ້າແກະນີ້ ຢ້ານໃຈເຈົ້າຕິດນຳເຮົາ ເຮົາກໍເລີຍເມືອບໍ່ໄດ້ເດ້. ເປັນຫຍັງ ຕິດແຕ່ເຮົາໂລດ. ນີ້ ຂ້ອຍບໍ່ ເວົ້າແຈ້ງໂລດອັນນີ້. ນີ້ ເຫັນບໍ່? ເພິ່ນກໍໃຈດີອີ່ຫຼີເດ້ທຸກຄົນ. ໄດ້ກໍເອົາໂລດ. ເອົາເລີຍເພິ່ນວ່າ. ພໍ ຈະໄດ້ງາມບໍ່ ຜ້າຫົ່ມນີ້ບໍ່? ບ້ານສວນສາວຫອມ ບ້ານສວນເດີ. ບ້ານສວນ. ຖືໄວ້ຢູ່ບໍ່ຜ້າຫົ່ມນະ? ວຽນເຟລີ ວຽນຫົວ ວຽນຫົວບໍ່? ໂອ້ ບໍ່ໄດ້ໄປກວດຢູ່ໂຮງໝໍເລີຍບໍ່ສາວຫອມ? ບໍ່ມີເງິນ. ບໍ່ມີເງິນໄປກວດ. ບໍ່ມີເງິນກໍເລີຍບໍ່ໄປເນາະ. ໂອ້ ບໍ່ມີເງິນໄປກວດ. ເອົ້າ ສຽບຂຶ້ນແນວໃດນະ? ຂຶ້ນໄດ້ບໍ່? ໜັກບໍ່? ນ້ອງກະຊິໄດ້ຜ້າຫົ່ມງາມ ທຸກຄົນ ເພາະວ່າມີຜູ້ໃຫຍ່ໃຈດີຈາກຝັ່ງໄທທີ່ມອບຜ້າຫົ່ມໃຫ້ນ້ອງທຸກຄົນ. ຈັ່ງໃດກະຊິໄດ້ຄືນເຮືອນນ້ອງກ່ອນ. ເອົາ ອັນນີ້ຄືບັນຍາກາດລອບໆໃນເຮືອນຂອງສາວຫອມຄືເກົ່າທຸກຄົນເອີຍ. ອັນນີ້ກະຈະເປັນຕົ້ນໄມ້ກິນໝາກໃນເຮືອນນ້ອງນະນີ້. ຈັ່ງໃດກະຊິຂໍອະນຸຍາດຂຶ້ນເຮືອນເພິ່ນ. ສາວຫອມ ບໍ່ສະບາຍຈັກມື້ແລ້ວເຈົ້ານະ? ສອງສາມມື້ແລ້ວ. ສອງສາມມື້ແລ້ວ. ອໍ ອັນນີ້ຄືເຮືອນຊານຂອງສາວຫອມເດີທຸກຄົນເດີ. ນີ້ ຫາລາຍໄດ້ໃນໝູ່ບ້ານນີ້ກໍຄືດອກແຄມເລີຍນີ້ ດອກແຄມທຸກຄົນ. ນີ້ ເຫັນບໍ່? ນີ້ ເຂົາເຈົ້າຈະຊື້ໂລ 15,000 ກີບໄດ໋ນີ້ນະ ໂລ 15,000 ກີບນີ້ ໃສ່ເປັນສອບເປັນສອບ ແລ້ວເຂົາເຈົ້າຊິມາເອົາ. ຕີທັກ ຕອນນີ້ກະຂຶ້ນມາເຮືອນ ທີ່ເຮືອນສາວຫອມແລ້ວທຸກຄົນເດີ. ນີ້ ມື້ນີ້ກະຄົບໜ້າຄົບຕາເນາະ ສາວຫອມເນາະ ທາງອີ່ພໍ່ອີ່ແມ່ເຈົ້າເນາະ. ອ້າວ ມື້ນີ້ກໍຄົບໜ້າຄົບຕາເລີຍ. ກິນເຂົ້າກັນຍັງຫຼືບໍ່ ພໍ່ເຖົ້າແມ່ເຖົ້າມື້ນີ້? ຮະ? ບໍ່ມີອາຫານ. ບໍ່ມີອາຫານກິນເນາະ. ໂອ້ ສ່ວນລູກສາວ ສ່ວນລູກສາວກໍບໍ່ສະບາຍແດ່. ບໍ່. ໂອ້ ລູກສາວກໍບໍ່ສະບາຍ. ເປັນຈັ່ງໃດນ້ອງສາວຫອມ ເຈົ້າບອກວ່າຢາກໄດ້ຜ້າຫົ່ມ ກໍເລີຍຜູ້ໃຫຍ່ໃຈດີຊື້ໃຫ້ເຈົ້າເລີຍເດີຜ້າຫົ່ມ. ເພິ່ນໜຶ່ງນ້ອງໃຫ້ພໍ່ ເພິ່ນໜຶ່ງໃຫ້ແມ່ ພໍດີນ້ອງບໍ່ມີຄືເກົ່າ. ບໍ່ເອົາໄປ. ເຈົ້າຝັນຫຍັງຄືນນີ້ສາວຫອມ? ບໍ່ໄດ້ຝັນຫຍັງ. ສ່ວນອີ່ແມ່ເດ ເຈົ້າຝັນຫຍັງຄືນນີ້? ຮະ? ເພິ່ນເຫັນ ໃສ່ວ່າເພິ່ນເຫັນບ່າວບຸນຕາມາ. ຝັນບໍ່? ເພິ່ນເຮີມຕິ. ເອີ ຮະ? ບໍ່ໄດ້ເຫັນຫຍັງເລີຍ. ໂອ້ ເອົາ ທຸກຄົນ ອີ່ແມ່ເພິ່ນກໍເວົ້າພາສາລາວບໍ່ຄ່ອຍຮູ້ປານໃດ. ຕອນບ່າວບຸນຕາຂຶ້ນມາ ເພິ່ນວ່າຝັນເຫັນບ່າວບຸນຕາມາ. ບັດຖາມຕົວຈິງແລ້ວເພິ່ນວ່າບໍ່ໄດ້ເຫັນຫຍັງ. ບໍ່ຮູ້ພາສາ ບໍ່ຮູ້ພາສາລາວເນາະ. ແມ່ນ ບໍ່ຮູ້ພາສາລາວກໍເລີຍ. ອໍ ເອົາ ທຸກຄົນ ມື້ນີ້ເຮົາກະມາມອບໃຫ້ນ້ອງເລີຍເດີ. ນີ້ເປັນເຄື່ອງຜູ້ໃຫຍ່ໃຈດີຈາກປະເທດໄທ ຊື້ໃຫ້ນ້ອງຜ້າຫົ່ມ ເພາະວ່າເປັນຫ່ວງນ້ອງ ໃກ້ຊິຮອດໜ້າໜາວ ເງິນຄຳຊຳແກ້ວບໍ່ມີ ຢາກຊື້ ກໍເລີຍອ້າຍໃຫຍ່ເພິ່ນຈັດໃຫ້ຈາກປະເທດໄທ. ດີໃຈບໍ່ສາວຫອມ? ດີໃຈ. ດີໃຈບໍ່ອີ່ພໍ່? ເຈົ້າ. ດີໃຈບໍ່ແມ່ເຖົ້າ? ດີໃຈເນາະ. ດີໃຈເນາະ. ດີໃຈ ດີໃຈເພິ່ນວ່າທຸກຄົນ. ເອົາໄວ້ແມ່ ໜາວເນາະ. ເອີ ເອົາອັນນັ້ນໃຫ້ແນ່. ບໍ່ມີຜ້າຫົ່ມກໍເລີຍໜາວເນາະ. ເອີ ຖ້າອັນນ່າຜ້າຫົ່ມຈາກລູກເຂີຍຝັ່ງໄທເນາະ ບໍ່ມາຈັກເທື່ອວ່າ. ເອີ ບໍ່ມາແລ້ວ. ຄັນຊື້ຢູ່ເມືອງນີ້ແພງໄດ໋ນີ້ນະ. ເອີ ຂອງຈາກມາຝັ່ງໄທລະ ມາຈາກຝັ່ງໄທນັ້ນ. ບໍ່ຮູ້ວ່າເຂົາຝາກມາທາງໃດນະ ແຕ່ວ່າຮອດເມືອງນອງ ຈັກກະມັນບິນໄປບໍ່. ສາວຫອມມື້ນີ້ກະຊິເຫງົາໆເນາະ. ເຫງົາແລ້ວ ບໍ່ສະບາຍ ບໍ່ສະບາຍ ເຈັບຫົວ. ມາແຕ່ໄປຢ້ຽມໄປຢາມເຮືອນພີ່ນ້ອງບໍ່? ແມ່ນ ມາແຕ່ອັນນັ້ນ ບ້ານລອຍຫັ້ນ. ໂອ້ ບ້ານລອຍພຸ້ນ. ບ້ານທີ່ສາວຫັນເອົາຜົວນັ້ນບໍ່? ແມ່ນ. ປາ ທຸກຄົນເອີຍ ຍ່າງເອົາຫຼືວ່າຂີ່ລົດ? ຍ່າງເອົາຫັ້ນແຫຼະ ຍ່າງເອົາ ໄກເຕີບເນາະ. ເອົາ ທຸກຄົນເອີຍ ມື້ນີ້ກະມາກັບທີມງານບ່າວບຸນຕາ. ບຸນຕາມີຫຍັງອີກຊິເຊີໄພຣສ໌ໃຫ້ນ້ອງ? ມື້ນີ້ກະບ່າວຕາກະທັກທາຍອີກເທື່ອໜຶ່ງນະ. ສະບາຍດີທຸກຄົນ ສະບາຍດີໝົດສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມຮັບຊົມມື້ນີ້. ມື້ນີ້ກະມີຂ່າວດີໆ ພີ່ນ້ອງເອີຍ. ບ່າວຕາກະບໍ່ຮູ້ວ່າຈັກອ້າຍໃຫຍ່ເພິ່ນຈາກຈັງຫວັດໃດ ຫຼືວ່າເມືອງໃດ ບ່າວຕາກະບໍ່ຮູ້ ກະຜູ້ມາຈາກປະເທດໄທ ຜູ້ໃຫຍ່ໃຈດີຈາກປະເທດໄທ ແລ້ວກະເຊື່ອໝັ້ນທີມງານເຮົາສາມຄົນໄປສະພານບຸນໃຫ້ ຊື້ໃຫ້ນ້ອງຜ້າຫົ່ມ. ອັນນີ້ເປັນຜ້າຫົ່ມມາຈາກປະເທດໄທເລີຍເດ້ ສາວຫອມ. ຢູ່ໃນລາວເຮົາບໍ່ມີເດ້ນີ້ເດ້. ແລ້ວກະເງິນທີ່ອ້າຍເພິ່ນຝາກມານຳອ້າຍເດີ 800,000 ກີບ ພີ່ນ້ອງເດີ. ແລ້ວກະຜ້າຫົ່ມສອງໂຕ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເອົາ 800,000 ກີບ. ດີໃຈບໍ່? ດີໃຈ. ດີໃຈເນາະ. ຫຼັງຈາກໄດ້ເງິນນີ້ແລ້ວ ກໍຄືນ້ອງຊື້ຢາບໍ່? ແມ່ນ. ອໍ ແລ້ວກໍຊື້ສະບູແດ່. ບໍ່ໃຫ້ເລີຍພໍ່ແມ່ບໍ່? ບໍ່ໃຫ້ເລີຍ. ຈື່ອັນເລີຍ ໝົດອ່ອນ. ເອົ້າ ຈັ່ງໃດກໍຂໍອວຍພອນແດ່ເດີ ພໍ່ແມ່ ຜູ້ໃຫຍ່ໃຈດີຈາກປະເທດໄທ. ເອົ້າ ຂອບໃຈ. ໃຊ່ ເວົ້າເປັນບໍ່ ພາສາກອງບໍ່? ເວົ້າເລີຍແມ່ ພາສາບຣູ ອວຍພອນເບິ່ງຈັກບາດ. ຂໍຂອບໃຈຫຼາຍໆເດີ ຂໍຂອບໃຈຫຼາຍໆເດີ ຜູ້ໃຫຍ່ໃຈດີ ໃຈດີຈາກຝັ່ງໄທ ທີ່ອຸດໜູນນ້ອງ. ຂໍໃຫ້ອາຍຸດີມີແຮງ ຂໍໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ມາເທົ່ານີ້ບໍ່? ຕະດັງ ຕະດັງ ຕະດັງນ້ອງກໍຄື ເພິ່ນວ່າເວົ້າບໍ່ເປັນເລີຍທຸກຄົນເດ້. ເອີຍ ມາເອີຍໄປ ຊວນແມ່ເດ້ ຊວນແມ່ນີ້ເວົ້າບໍ່ເປັນເລີຍ ເວົ້າບໍ່ອອກເລີຍ ຕະດັງເລີຍ. ໂອ້ ເພິ່ນວ່າຕະດັງເລີຍ ບໍ່ຮູ້ເລີຍທຸກຄົນເດ້. ມື້ນີ້ກໍຄືບ່າວຕາກະມາມອບໃນມືນ້ອງເລີຍເດີທຸກຄົນ ແລ້ວກະເງິນສົດ 800,000 ກີບ ແລ້ວກະຜ້າຫົ່ມສອງຜືນ ພີ່ນ້ອງ. ເພາະວ່າເຮົາກະເດີນທາງກະຊິລຳບາກແດ່ ສາມຄົນເຮົາ ທີມງານເຮົາ ບ່າວວົງ ບ່າວດົງສະຫວັນ ພີ່ນ້ອງ ເດີນທາງ ເພາະວ່າຊ່ວງນີ້ໃກ້ຊິຮອດໜ້າໜາວ ກໍເລີຍເຮົາກະຈັດໃຫ້ຕາມຄຳຂໍຜູ້ໃຫຍ່ໃຈດີ. ຄັນບໍ່ໄປກໍຄືຜູ້ໃຫຍ່ໃຈດີກໍບໍ່ໄດ້ເຊື່ອໝັ້ນທີມງານເຮົາ. ມື້ນີ້ກະຂໍຂອບຄຸນຫຼາຍໆອີກເທື່ອໜຶ່ງ ຜູ້ໃຫຍ່ໃຈດີທີ່ເຊື່ອໝັ້ນ ແລະ ໝັ້ນໃຈທີມງານເຮົາສາມຄົນໄປສະພານບຸນໃຫ້. ກໍຂໍໃຫ້ອາຍຸດີມີແຮງ ຂໍໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ. ຕອນນີ້ບ່າວຕາກໍມາມອບໃນມືນ້ອງແລ້ວເດີທຸກຄົນເລີຍ. ຈັກເປີເຊັນເນາະ ດີໃຈມື້ນີ້? 100% ເລີຍ. ອໍ ບໍ່ຄາດຄິດເລີຍວ່າມີອ້າຍໃຫຍ່ເພິ່ນຊື້ມາເນາະ. ແລ້ວກະເງິນສົດ 800,000 ກີບ ຄັນໄປເຮັດງານນີ້ກະປະມານ 8 ມື້ເນາະ ຈຶ່ງໄດ້ເງິນ 800,000 ກີບ. ອັນນີ້ກໍຄືນ້ອງເອົາໄວ້ເລີຍເນາະ ເອົາໄວ້ບ່ອນຫ້ອງເດີ ຈັກໜ້ອຍໂຈນມາລັກເດ້. ເອົາເກັບໄວ້ເລີຍນ້ອງເອີຍ ໄວ້ເລີຍ. ເອົາ ຊິໄວ້ຢູ່ຫ້ອງອ້າຍພໍ່ ຫຼືຊິເອົາໄວ້ຫ້ອງເຈົ້າ? ເບິ່ງກວາມໄວ້ບະ. ໂອ້ຍ ແມ່ເພິ່ນວ່າດີໃຈແລ້ວ ບັດນີ້ຊິໄດ້ຜ້າຫົ່ມແລ້ວ. ແມ່ເພິ່ນດີໃຈແຮງເດ້ທຸກຄົນເດ້. ໄປຫອມມື້ນະຫຼອກ ໄດ້ແມ່ກະຫຼອກຫອມ ໄດ້ຫອມຫຼອກ ເອີຍ ກູໄປ ເອົ້າ ມັນຕະໄງ ອຶກທຶກ ວ່າກໍຕະດັງປະນາຍນີ້. ອາລົມດີເນາະ ແມ່ເຖົ້າເນາະ. ຄັນຢາກໄດ້ລູກເຂີຍຝັ່ງໄທນີ້ ເວົ້າພາສາໄທບໍ່ເປັນເລີຍ ບໍ່ເປັນເລີຍເນາະ. ອີຕັນຕອງປະນາຍນີ້ໄດ້. ໂອ້ ຈັກໜ້ອຍລູກເຂີຍວ່າ ແມ່ເຖົ້າກິນເຂົ້າແລ້ວບໍ່? ຢູ່ຈະໂດຍ. ໂອ້ຍ ພີ່ນ້ອງເອີຍ ອີແມ່ເພິ່ນກໍອາລົມດີ ອີພໍ່ກໍອາລົມດີເດ້. ມາຢ້ຽມມາຢາມເມື່ອໃດ ເຮືອນຊານບ້ານຊ່ອງເຂົາເຈົ້າຊ່ຳນີ້ ແຕ່ຍອມຮັບວ່າພໍ່ແມ່ໃຈດີພີ່ນ້ອງ. ເວລາເຮົາມາຢ້ຽມມາຢາມເຂົາເຈົ້າ ຍອມເອົາເຂົ້າໃຫ້ກິນໄດ໋. ມື້ນີ້ລູກສາວເພິ່ນກໍບໍ່ສະບາຍແດ່. ເອົາ ດີໃຈເນາະ ສາວຫອມເນາະ. ດີໃຈ. ມື້ອື່ນລະກໍໄປກວດເລີຍ ຢູ່ໂຮງໝໍເລີຍມື້ອື່ນນະ. ແມ່ນ. ບໍ່ສະບາຍ 3-4 ວັນແລ້ວເດ້. ຢາກໍບໍ່ໄດ້ກິນບໍ່ຢານະ? ເອີ ສະບາຍກ່ອນ ມັນອ່ອນຢາຮອກໍລື ອີລະວັດ. ກິນແລ້ວບໍ່ຢານະ? ຍັງ. ເອົ້າ ພະເຈົ້າ ມື້ໄຜມື້ເທົ່າໃດໄປຕະຫຼອດ. ນອນຕະຫຼອດເນາະ ສອງມື້ ນອນຕະຫຼອດເລີຍ. ບໍ່ໄດ້ກິນຢາເລີຍ. ບໍ່ມີເງິນຊື້. ໂອ້ ຖ້າໃຫ້ມັນເຊົາ ມັນກໍບໍ່ເຊົາງ່າຍເນາະ. ແມ່ນ. ເຮົາບໍ່ມີຢາກິນ. ນີ້ຄືກະຈົວເອົາຕອງກະລຸຫ້ອງປອງນີ້ ນີ້ນະແຍະຕະບຣາງເຮີມມາຈົວຫອມ ອາຕີແມ່ນີ້ເບິ່ງ ອີຈົວນະຍາວຕິ ຍາວມາຕະໄງ ມາເປົາມາຕະໄງ ອີມາຂະໜົມ ອີຈາແປງ ໄປຫາເງິນໜ້ອຍແມ່ເນາະ ຫາດອກແຄມ ຕະບຣາງເຮີມ ຕຳປ່າຕຳດົງ. ໂລເທົ່າໃດເຂົາຊື້ຢູ່ພີ້ນະ? ແຕ່ຕະບຸນຈິຢູ່ວ່າ ຍັງບໍ່ໄດ້ຂາຍ. ອໍ ຂາຍເດັດກໍໂລ 3000. ຂາຍແຫ້ງເດ້? ຂາຍແຫ້ງ 15,000. ໂອ້ 15,000 ເນາະ. ພໍແຫ້ງເນາະ. ມື້ໜຶ່ງນີ້ໄດ້ຈັກໂລແມ່ເຖົ້າ? ຕອນໜຶ່ງມື້ເລະ ໄອ້ຕຶງເປົາກໍຕະບົນວັນນະ ຕັດ ໂລກໍບໍ່ຈັກໂລອີກເນາະ. ກິໂລອີກ ກິໂລກໍບໍ່ເຫັນເດ້ ອີ່ແມ່ເພິ່ນບໍ່ເຫັນຮຸ່ງເດ້. ແມ່ນ ແມ່ນ ແລ້ວເວລາຂາຍດອກແຄ 10 ໂລ ເຂົາວ່າ 2 ໂລ ເອົາເລີຍ. ຖ້າໄປຂາຍນີ້ຊິໃຫ້ສາວຫອມ ຫຼືຊິໃຫ້ອີ່ພໍ່ໄປຂາຍ? ລະວັງໄດ໋ ຄັນເຈົ້າໃຫ້ຜົວໄປຂາຍນີ້ ດອກແຄເຈົ້າ 10 ປາຍໂລ ຜົວເວົ້າວ່າ 8 ໂລກໍເອົາ. ຊື້ເຫຼົ້າແດ່ ແນ່ ເຫັນບໍ່? ຄັນມີສາວນ້ອຍກໍໃຫ້ສາວນ້ອຍນີ້ເນາະ. ແນວບໍ່ຮູ້ໜ້ອຍແມ່ເນາະ ທັງບໍ່ຮູ້ແລ້ວກະທັງບໍ່ຮຸ່ງແດ່ທຸກຄົນ. ມາມື້ນີ້ລູກສາວແມ່ຢູ່ເຮືອນຄືເກົ່າເນາະ ຄິດວ່າເອົາຜົວແລ້ວ ຍັງບໍ່ມີໃຜມັກເລີຍ. ໂອ້ ເອົາໃຜມັກ. ລູກສາວຫຼ້າຄ່າດອງແພງເດ້ ກໍເລີຍຜູ້ໃດກໍບໍ່ກ້າເອົາ. ແຕ່ວ່າອັນນັ້ນເຂົາເຫັນທຸກຍາກ ໃຜຊິເອົາ ໃຜຊິມັກ. ໂອ້ ເຫັນວ່າເຮົາຍາກຈົນ ກໍເລີຍຜູ້ໃດກໍບໍ່ມັກ. ບໍ່ມັກ. ໂອ້ ບໍ່ມີໃຜ ຄັນເຂົາເອົາຖືວ່າ ບາງເທື່ອເຂົາຄິດວ່າລ້ຽງອີ່ພໍ່ລ້ຽງອີ່ແມ່. ນັ້ນເຂົາຄິດນະ. ອໍ ລູກສາວຫຼ້າເລີຍເນາະ. ແມ່ນ ລູກສາວຄົນດຽວບໍ່? ຄົນດຽວ. ໂອ້ ສະເພາະເຂົາເຈົ້າກໍບໍ່ກ້າຈີບ ບໍ່ກ້າເອົາເນາະ. ເບິ່ງຊາດບ້ານຊ່ອງເຂົາເຈົ້າຍາກຈົນ ຖ້າຜູ້ໃດຢາກເອົາເພິ່ນນີ້ ຢ້ານລ້ຽງອີ່ພໍ່ອີ່ແມ່ບໍ່ກຸ້ມເນາະ. ໂອ້ ຕ້ອງເນັ້ນໜັກອີ່ພໍ່ອີ່ແມ່ເພິ່ນວ່າເດີທຸກຄົນ. ປົກກະຕິເຮົາກະຍາກຈົນ ກໍຄືຖ້າຜູ້ໃດເອົາລູກສາວເຮົາ ເຮົາຕ້ອງຂໍແລ້ວເນາະ ເງິນຄຳເນາະ ຈຶ່ງໄດ້ຄືກັນແລ້ວເນາະ. ນີ້ທຸກຄົນ ຄ່າດອງແພງບໍ່ພໍ່? ບໍ່. ປະມານເທົ່າໃດ? ຖາມຈັ່ງໃດ ໄປຮອດເມກະຖາມອີກຄ່າດອງ. ບາງທີ 2026 ມັນຊິຫຼຸດເນາະ. ບາງທີ 2026 ນີ້ມີຄົນມາໝັ້ນກໍມີເດ້. ຄ່າດອງ 50 ລ້ານກີບຫັ້ນແຫຼະ. 50 ລ້ານກີບ. ແມ່ນ. ໂອ້ ກໍຄືສະເພາະຄ່າດອງ. ໄກ່ຕ່າງຫາກເນາະ. ຕ່າງຫາກ. ໂອ້ ໄກ່ໝໍ້ຖົ່ວຕ່າງຫາກ. ສ່ວນສາວຫອມເຂົາຖາມມື້ນັ້ນເທົ່າໃດ? 15 ລ້ານ ເຈົ້າວ່າ. ຂາຍມາແລ້ວຊື້ບັດເຕີມເງິນແມ່ນບໍ່ ເຈົ້າບໍ່? ແມ່ນອີ່ຫຼີບໍ່? ແມ່ນ. ໂອ້ ພີ່ນ້ອງ ຂ້ອຍເຫັນຄລິບບ່າວວົງວ່າ ສາວຫອມຂາຍມາຊື້ບັດເຕີມເງິນ ມາເຈົ້າ ເຈົ້າໄດ້ຈັກບັດ ເຈົ້າຂາຍມານະ? ຫ້າບັດ. ຫ້າບັດ 50 ພັນ ກີບ ບໍ່ຂາຍ. ບ້າ ເສຍດາຍເດ້ ມາຂອງສາວຫອມ ມື້ນັ້ນກໍບ່າວເຕົາຊິຊື້ໃຫ້ນ້ອງ ຊິຊື້ຊ່ອຍນ້ອງແສນໜຶ່ງໂລດ. ເອົາ ຢອກນ້ອງທຸກຄົນເດີ ອີ່ພໍ່ເພິ່ນກໍຢອກໄດ້ມ່ວນໄດ້ ເປັນຕາມ່ວນເດີທຸກຄົນ. ເຮົາຕິດຕໍ່ທາງບ່າວເຕົາວ່າ ມີຜູ້ໃຫຍ່ໃຈດີຢາກຝາກຫາເສື້ອ ມັນແມ່ນເພື່ອ ເປັນເສື້ອ ຢາກຝາກ ຝາກຜ້າຫົ່ມ ໃຫ້ສາວຫອມ ກໍເລີຍບ່າວເຕົາກໍຍິນດີຕ້ອນຮັບສະເໝີກັບທີມງານເຮົາ. ປົກກະຕິເຮົາກະຊິອອກຈາກເມືອງເຊໂປນເນາະ. ແມ່ນ. ແຕ່ເຮົາກະຈັດໃຫ້ຕາມຄຳຂໍອ້າຍເພິ່ນ ກໍເລີຍເດີນທາງມາຫຼາຍກິໂລໄປຫາເຈົ້າເດ້ນ້ອງເອີຍ. ເຫັນເຈົ້າບໍ່ສະບາຍ ມື້ນີ້ເຮົາກໍບໍ່ສະບາຍໃຈຄືກັນ. ແມ່ນ ມື້ນີ້ກໍສາວຫອມຈ່ອຍເນາະ. ຈ່ອຍລົງ ມາມື້ນີ້ຈ່ອຍ. ນ້ອງບໍ່ໄດ້ກິນເຂົ້າຈັກມື້ແລ້ວເນາະ? ກິນ ກິນຢູ່ ແຕ່ບໍ່ແຊບ. ໂອ້ ຄັນພາກິນແຊບກໍຄືພາອ້າຍໄປຊ້ອນໜຽວເດີມື້ໜ້າ. ຊຸດກ່ອນນ້ອງຊ້ອນກໍເກັ່ງໆເດ້. ເກັ່ງເນາະ. ໃຜໄດ້ຫຼາຍສຸດ? ສາວຫອມບໍ່ໄດ້ຫຼາຍທີ່ສຸດ. ສາວຫອມຫຼາຍທີ່ສຸດ ແຕ່ສຸດທ້າຍງົວໄລ່ຊົນ. ໂອ້ຍ ກະທຶກເນາະ ນີ້ງົວ ປາດ ຢູ່ນີ້ແມ່ນຫຍັງ ສາວຫອມ ກົບໄວ້ຫຍັງນີ້? ອາຫານບໍ່? ອໍ ບໍ່ມີຫຍັງທຸກຄົນເອີຍ. ໝູ່ບ້ານນ້ອງນີ້ໜາວເນາະ ເພາະວ່າມັນຕິດກັບຕີນພູເຂົາເດີທຸກຄົນ. ແມ່ນ. ເບິ່ງແດດຢູ່ທາງນອກແດດ ແຕ່ເຮົາຢູ່ໃນຫ້ອງນີ້ມັນໜາວແຮງ. ຢູ່ໃນເຮືອນໜາວເນາະ. ເຢັນ ເຢັນ. ແມ່ນຫຍັງ ໄດ້ອາຫານຫຍັງກິນ? ໄດ້ອາຫານຫຍັງກິນແມ່ເຖົ້າ? ບໍ່ມີ. ອໍ ຍັງບໍ່ທັນກິນເຂົ້າເຊົ້າບໍ່? ໂອ້ 11 ໂມງແລ້ວໃດ ຕອນນີ້ນະ. ເຈັບແຂນຂາ. ແມ່ ເຖົ້າເຖົ້າເລີຍເດ້ ຢາກໃຫ້ແຂງແຮງ ມັນບໍ່ແຂງແຮງດອກ. ເຈັບມັນເນາະ. ຖ້າຢາກໄດ້ແຂງແຮງກໍຄືໃຫ້ລູກສາວຊື້ໃຫ້ເປັບຊີຕຸກໜຶ່ງເດີ. ລູກສາວມີເງິນເລີຍເດ້ ມີເງິນ ຜູ້ໃຫຍ່ໃຈດີຈາກປະເທດໄທໃຫ້. ເຈົ້າໄປເຮັດອັນນ່າດອກແຄມນະ ເຈົ້າຊິຊື້ຫຍັງແມ່ເຖົ້າ? ຊື້ແປ້ງນົວ. ແປ້ງນົວໝົດແລ້ວ. ໂອ້ ແຟັບລູກສາວ ແຟັບສາວຫອມກໍເບິດ. ຍັງແມ່ເຖົ້າ ເຮົາຖາມຄົນລະເລື່ອງເລີຍ ແມ່ເຖົ້າຕອບນີ້. ສະບູແພັບໝົດແລ້ວບໍ່? ສະບູແພັບສາວຫອມ ສະບູສາວຫອມກໍໝົດ. ເອົານ້ອງ. ອໍ ອີແມ່ເພິ່ນເວົ້າພາສາລາວບໍ່ຄ່ອຍຮູ້ປານໃດເດີ. ແມ່ນ. ຖ້າສາວຫອມເອົາຜົວຝັ່ງລາວຝັ່ງໄທມື້ໜ້າ ກໍຄືເຮົາເວົ້າລະ ຖ້າຜົວສາວຫອມມາວ່າ ແມ່ເຖົ້າເອີຍ ແມ່ເຖົ້າເອີຍ ເອົາຖ້ວຍນີ້ເດີ ເຈົ້າກໍເອົາ ເອົາຄຸ ເອົານະ ກະແນເອັດອອນຕັງມາ. ແນວບໍ່ຮູ້ເນາະ. ລູກສາວຂອງອີແມ່ນີ້ເຂົ້າຮຽນຢູ່ບໍ່? ໄດ້ຮຽນໜັງສືບໍ່ ສາວຫອມນີ້? ບໍ່ ແຕ່ເປັນຫຍັງລູກສາວຂອງອີແມ່ຄືຮູ້ພາສາລາວ? ອັນດັງ ອັນຄືດັງ. ໂອ້ ສ່ວນອີແມ່ໃຫຍ່ກ່ອນກໍຄືບໍ່ຮູ້ເນາະ. ອັນນີ້ໂທລະສັບເອີຍ ອັນນັ້ນ. ໂອ້ ສາວຫອມເບິ່ງຕາມໂທລະສັບບໍ່ແມ່ເຖົ້າ? ໂອ້ ເກັ່ງ ລູກສາວອີແມ່ນີ້ເກັ່ງເດ້. ຕາດັງຍາວ ຈຳໄວ້ເນາະ. ໂອ້ ອີແມ່ເພິ່ນວ່າຕາດັງ ຕາດັງ ຕາດັງ ຄືບໍ່ຮູ້ ຕາດັງຄືບໍ່ຮູ້ເລີຍທຸກຄົນ. ຄັນຮູ້ຄືດັງ. ເອົາ ຫຍັງອີກ ອີພໍ່ເພິ່ນ ເອົາໄກ່ເດ້ ໄກ່ບໍ່? ໄກ່ເນາະ. ໄກ່ຍັງມີສອງໜ່ວຍ ສີ່ໜ່ວຍໄກ່ເນາະ. ສີ່ໜ່ວຍ. ໂອ້ ໄກ່ຟັນ ໄກ່ຕົວແມ່ເດ້ນີ້ນະ. ເອົາ ອີແມ່ເພິ່ນວ່າໄກ່ແທ້ໆກໍຄືໄປໝົດແລ້ວ. ໂອ້ ລ້າງກໍແບບນັ້ນແຫຼະເນາະ ສາວຫອມເນາະ. ເຈົ້າຊິຕົ້ມບໍ່ ສາວຫອມ? ຕົ້ມ. ໂອ້ ຕົ້ມເອົາເນາະ ຕົ້ມແລ້ວກໍເຮັດແຈ່ວ. ຕົ້ມເຮັດແຈ່ວກໍບໍ່ເຮັດຈ້າ. ເອົາ ຄັນທອດກໍກິນບໍ່ໝົດເນາະ. ນີ້ລະພີ່ນ້ອງ ວິຖີຊີວິດ. ຄັນບໍ່ໝົດກໍໃຫ້ສາວຫອມກິນອີກ. ເວລາມາຢ້ຽມມາຢາມ ເຂົາເຈົ້າກໍຕ້ອນຮັບເປັນຢ່າງດີເລີຍ. ບໍ່ຢ້ານແຕກບໍ່? ຍໍພາເຂົ້າໃຫ້ກິນ ບໍ່ມີຫາງກໍຄືເອົາຂອງຢູ່ໃນຮ້ານໃຫ້ຍໍ ຍໍໃຫ້ແຂກກິນ. ໂອ້ຍ ພີ່ນ້ອງເອີຍ ມາຢ້ຽມມາຢາມມື້ໃດກໍບໍ່ຜິດຫວັງເດ້. ສາວລາວຫຼາຍໆຄົນນີ້ຕ້ອນຮັບເປັນຢ່າງດີ. ນ້ອງບໍ່ມີອາຫານ ນ້ອງກໍຊື້ໄຂ່ມາແຕ່ຮ້ານ. ແຕ່ຮ້ານ ໜ່ວຍເທົ່າໃດສາວຫອມ? ໜ່ວຍ 10 ພັນ. 4,000 ກີບ. 4,000 ກີບ. ອໍ ໃຫ້ເງິນບາດໄດ້ເທົ່າໃດ? ບໍ່ຮູ້. ອ້າວ ໃສ່ວ່າຊິເອົາຜູ້ບ່າວຝັ່ງໄທ ເງິນບາດບໍ່ຮູ້ເລີຍ. ອັນຢູ່ປະເທດໄທມີແຕ່ເງິນບາດເດ້. ນີ້ 4,000 ກີບ. ໂອ້ຍ ພີ່ນ້ອງ ບອມຕາກໍຊິໄລ່ບໍ່ເປັນຄືກັນລະທຸກຄົນ. ຈັກເທົ່າໃດອັນນະ ບາດເນາະ. ແມ່ນ ບອມຕາກໍບໍ່ເຄີຍເຫັນເງິນບາດ. ເປັນຈັ່ງໃດສາວຫອມ ສຸກແລ້ວບໍ່? ສຸກແລ້ວບໍ່ເນາະ? ບໍ່ຕ້ອງແກະກໍໄດ້ເນາະ ບໍ່ຕ້ອງແກະກໍໄດ້. ບໍ່ແກະກໍໄດ້ ອ້າຍກໍຊິກິນເລີຍ. ຖ້າເຈົ້າແກະນີ້ ຢ້ານໃຈເຈົ້າຕິດນຳເຮົາ ເຮົາກໍເລີຍເມືອບໍ່ໄດ້ເດ້. ດຽວ FC ຝັ່ງໄທຊິໃຈຫຼາຍ. ຢອກສາວຫອມເດີທຸກຄົນນີ້. ນ້ອງກະ ເປັນຫຍັງ ເຕັດກໍເອົາໂລດ. ຂ້ອຍບໍ່ ເວົ້າແຈ້ງໂລດອັນນີ້. ນີ້ເຫັນບໍ່? ພໍ່ເພິ່ນກໍໃຈດີອີ່ຫຼີເດ້ທຸກຄົນ. ໄດ້ກໍເອົາໂລດ. ເອົາເລີຍເພິ່ນວ່າ. ພໍ່ກໍ ບ້ານວົງ ອັນນັ້ນ ບ່າວວົງນີ້ຖືວ່າຂ້ອຍບໍ່ໃຫ້ອັນນີ້. ບໍ່ ອັນນັ້ນຖືວ່າ ເປັນພີ່ເປັນນ້ອງເນາະ ໄອ້ນ້ອງກັນເນາະ. ເອົາບໍ່ໄດ້ເນາະ. ຄັນຜູ້ບ່າວຝັ່ງໄທນີ້ເອົາໄດ້ເນາະ. ໄດ້. ອີ່ພໍ່ເພິ່ນກໍໃຈດີແຫຼະທຸກຄົນ ມັກຢອກມັກຫົວ ເປັນຕາມ່ວນເນາະ. ແມ່ນ ຄືອີ່ແມ່ ຄືກັນເລີຍກັບອີ່ແມ່ສາວຫອມກໍໄດ້. ເຈົ້າຊິແກະໝົດບໍ່ນ້ອງ? ແກະໝົດບໍ່? ຈັກໜ່ວຍນະ? ສີ່ໜ່ວຍເນາະ. ເຮົາສາມຄົນ ພໍດີສີ່ ທັງສາວຫອມ. ຮຽບຮ້ອຍຕອນນີ້ເນາະ ສີ່ໜ່ວຍ ສີ່ໂຕ. ເຈົ້າມັກກິນສຸກຫຼືວ່າມັກກິນດິບໄຂ່ບໍ່ສາວຫອມ? ສຸກ. ກິນສຸກເນາະ. ບາງຄົນເຂົາເຈົ້າກິນດິບເດ້. ໂອ້ ທຸກຄົນເອີຍ ອັນນີ້ຄືຜັກກາດ ຜັກກາດເຈົ້າເອງບໍ່? ງາມເລີຍເນາະ. ລອງເບິ່ງ ແຊບຫຼືບໍ່ແຊບ. ຜັກກາດປອດສານພິດທຸກຄົນ ແຕ່ບໍ່ໄດ້ໃສ່ປຸຍເຄມີ ໃສ່ແຕ່ປຸຍທຳມະຊາດ ຂີ້ງົວຂີ້ຄວາຍເນາະ. ເອົາ ຍໍໄປນີ້ ບໍ່ມີແຈ່ວຫວາ? ຄົບເປັນທີ່ຮຽບຮ້ອຍແລ້ວທຸກຄົນ. ເອົາ ບາດນີ້ກໍກິນໄຂ່ກິນໄກ່. ນີ້ ອາຫານມາແລ້ວ ອາຫານມາແລ້ວ. ໂອ້ຍ ພີ່ນ້ອງເອີຍ ຍອມຮັບວ່າໃຈດີເດ້ພີ່ນ້ອງຊາວລາວເດ້. ມີໄກ່ສີ່ໂຕເນາະ ໄກ່ບໍ່ມີຫົວ. ມາເດີ ມາເດີທຸກຄົນ ມາກິນເຂົ້ານຳກັນນີ້. ໄຂ່ໄກ່ກັບຜັກກາດ ຜັກກາດສາວຫອມເຮັດເອງເລີຍ. ເຂົ້າມັງກອງຕົວແບບນີ້. ຕອນນີ້ກໍກິນເຂົ້າຮຽບຮ້ອຍແລ້ວທຸກຄົນເອີຍ. ເອົາໄວ້ ບໍ່ມີຫຍັງກິນ.